ເວົ້າວ່າຂ້ອຍເຮັດດຸ ເອົາມາ ບໍ່ແມ່ນຂ້ອຍຊິເອົາມາ ຮູບຂອງມັນຊື່ໆໄດ໋ ແມ່ນໃດ ໃຜເອົາຮູບຂອງຊື່ໆນະ ຂ້ອຍຊິແຕ່ງໃຫ້ໝໍນັ້ນ ຄັນບໍ່ເຮັດນັ້ນ ຂ້ອຍຊິແຕ່ງໃຫ້ ເທົ່າໃດລ້ານຂ້ອຍຊິແຕ່ງ ມີຢູ່ເງິນແຕ່ງໃຫ້ໝູ່ນີ້ກໍດີ ເຮັດໃຫ້ສູເຮັດເຂົາໄດ໋ ເຮັດແລ້ວເສຍໃຫ້ຂ້ອຍ ແຕ່ງໄປຊື່ໆເນາະ ນອນຊື່ໆເນາະ ເວົ້າແນວບໍ່ ອົດບໍ່ໄດ້ເດ້ ຜູ້ຊາຍກັບຜູ້ຍິງເນາະ ປະມານ 20 ນາທີ. ສະບາຍດີເດີແມ່ຕູ້ເດີ. ອ້າວ ສະບາຍດີ. ໂດຍ ສະບາຍດີ. ມາແຕ່ຕະຫຼາດບໍ? ໂດຍ ມາແຕ່ຕະຫຼາດ. ໄປຕັ້ງແຕ່ເຊົ້າພຸ້ນບໍຕູ້? ໄປແຕ່ 7 ໂມງເຄິ່ງ. ປາດໂທ້ ແລ້ວຕະຫຼາດ ກັບໄປກັບມາ ບໍ່ໄດ້ພຽງ ໄປສົ່ງ ຊື້ສົ່ງໃຫ້ສອງໂຕນີ້. ໂອ້ ພໍ່ຕູ້ຊື້ສົ່ງໃຫ້ບໍ? ຊື້ສົ່ງໃຫ້. ບໍ່ໄດ້ກິນນຳກັນບໍ່ພໍ່ໃຫຍ່? ເພິ່ນຊື້ກາເຟໃຫ້. ກິນນຳກັນລະວ່າຜົວເມຍເນາະ. ບໍ່ໄດ້ ກິນຄົນລະຢ່າງ. ຊື້ສອງໄມ້ ສອງໄມ້ ເພິ່ນຊື້ໃຫ້ສອງໂຕ ເນາະ. ພໍ່ຕູ້ວ່າຊື້ໃຫ້ ສອງຜືນ ຊື້ໃຫ້ສອງຜືນ. ປາດໂທ້ ໃໝ່ໝົດບັດນີ້ ບໍ່ມີແນວເກົ່າຈັກຢ່າງ ມີແຕ່ແນວໃໝ່ໆ. ໂດຍ ເອົາເຄື່ອງຂຶ້ນໄປໄວ້ກ່ອນກໍໄດ້ຕູ້ ຊາວເມື່ອຍກ່ອນເນາະ ຂີ່ລົດມາເມື່ອຍໆ. ໃສ່ຊຸດທະຫານ ທະຫານຊິບໍ່ຕື່ນບໍ? ໂອ້ ເພິ່ນລຽບຮ້ອຍ. ແປງໂທລະສັບກໍເບິດ 400,000. ອ້າວ ມອດ ແຕ່ວ່າສັ່ງເອົາໃໝ່ແລ້ວ ສັ່ງເຄື່ອງໃໝ່ແລ້ວຈ້ະ. ແມ່ນຫຍັງ? ໂທລະສັບນະ ສັ່ງມັນຫັກ ເພື່ອມັນຊິໄດ້ໄປ ເຂົາໄປຖາມບັດນີ້ວ່າ ເຂົາວ່າມື້ອື່ນເພິ່ນມັນຮອດ ມັນຢາກໃຊ້ເດ້ບັດນີ້ ຊິຖ້າໃຊ້ໂຕນັ້ນນະໝໍ ຊື້ໃໝ່ໂລດແລ້ວ ນຳໄວ້ພຽງເງິນ 400,000. ສະບາຍດີເດີພໍ່ຕູ້ເດີ. ມື້ນີ້ພໍ່ຕູ້ແຕ່ງໂຕຫຼໍ່ມື້ນີ້ເນາະ. ແນບໃນຄັກແລ້ວ ແນບໃນ ແນບໃນຄັກແທ້. ນີ້ພໍ່ໃຫຍ່ນ້ຳສົ້ມ ຫຍັງ? ໃຫ້ນາຍຊົມໜ້າບ້ານ. ໝາກຫຍັງຂຽວໆນະໄອ້ນ້ອງ? ໃຊ່ ມະນາວ ມະນາວ. ກິນເຂົ້າມັນກະທັນນະ. ໝູນະ ມັນມີຫຍັງໄດ້ມື້ນີ້? ຂອບໃຈຫຼາຍ. ໝູສອງໜ່ວຍ. ເອົາປະຕູບັດ ຂອບໃຈຫຼາຍ. ໝູໄຫ້ນະ. ແມ່ນໆ ແມ່ນນະ. ມື້ 4 ຄ່ຳເດີ. ໂອ້ ໄດ້ມາ ໄດ້ວັນໄດ້ຍາມແລ້ວໃຫຍ່ ໄດ້ຍາມແລ້ວ. ມື້ 4 ຄ່ຳ ແຊບບາງນີ້. ມື້ຂຶ້ນໄປອັນຂໍ ຄືວັນຫຍັງ? ອັນນີ້ ຄືໄປຂໍນະ ມື້ 4 ຄ່ຳ ຄ່ຳໜຶ່ງ ຄ່ຳໜຶ່ງ ຖືກວັນຫຍັງ? ວັນຈັນ. ແມ່ນແລ້ວ ແມ່ນບໍ່? ຄ່ຳໜຶ່ງ ສອງຄ່ຳ ມື້ອື່ນສາມ. ມື້ນີ້ວັນຄານນະ ມື້ນີ້ໃຫຍ່. ວັນສຸກບໍ່ ພໍ່ຕູ້? ມື້ວັນສຸກພໍ່ຕູ້. ມື້ນີ້ວັນຄານ ວັນຄານ ແຮມຄ່ຳໜຶ່ງ ວັນຄານບໍ່? ຄ່ຳໜຶ່ງ ມື້ນີ້ວັນຄານ. ມື້ນີ້ນະແຮມຄ່ຳໜຶ່ງເດ້ບັດນີ້ນະ. ໂດຍ ວັນຄານ. ຖືມື້ວັນສຸກພໍ່ຕູ້ເອີຍ. ຖືວັນສຸກບໍ່? ແມ່ນ. ຖືມື້ ອັນໄປຂໍນັ້ນຖືມື້ວັນສຸກບໍ່? ແມ່ນ. ສະໜຸກສະບາຍເລີຍພໍ່ໃຫຍ່. ເຖົ້າຜູ້ໂທມາເວົ້ານະວ່າຖືກວັນນັ້ນພະຫັດ. ບໍ່ແລ້ວ ມື້ນີ້ມື້ຄ່ຳໜຶ່ງ ກໍຖືມື້ວັນສຸກ. ແນ່ ບໍ່ຖືກ ຈະຜູ້ນັ້ນເວົ້ານັ້ນ. ໂອ້ ໄປຂໍບໍ່ບັດນີ້ເນາະ? ໄປຂໍ ແລ້ວໝູ່ເຈົ້ານັ້ນກະ ຄັນວ່າຈະເອົາລົດຈັກໄປກະໄປ ແລ້ວແຕ່ໝູ່ເຈົ້າ. ຂ້ອຍນັ້ນ ຕັ້ງທີ່ດິນນະ ຂ້ອຍຊິເອົາລົດກະບະໄປ. ລົດຈັກຫັ້ນແຫຼະເນາະ ບອກມັນແລ້ວກີ້ນີ້ ມັນແລ່ນເຂົ້າໄປຕະຫຼາດພຸ້ນ. ມັນວ່າ ມັນກໍຍັງບໍ່ໄດ້ເຫັນໄດ້ເມຍຂ້ອຍນະ ມັນເບິ່ງເລີຍ ມັນວ່າຜູ້ນີ້. ໂອ້ ໄດ້ມື້ໄດ້ຍາມແລ້ວເນາະ. ໂອ້ ມາມື້ນີ້ກໍໄດ້ຮັບຂ່າວດີແລ້ວ ມື້ນີ້ກໍໄດ້ ໄດ້ຂ່າວດີ ມື້ 4 ຄ່ຳວ່າ ສາລະວັດເພິ່ນເວົ້ານະ 4 ຄ່ຳແລ້ວແມ່ນຖືກກັນໄປຂໍແນວນັ້ນແຫຼະ. ແລ້ວຈັ່ງວ່າເວົ້າເອື້ອຍນ້ອງແດ່ ແລະ ມາແລງນີ້ແຫຼະ ໃຫ້ລາວໂທຖາມວ່າ ໄດ້ແລ້ວບໍ່ໝູນັ້ນ? ຄັນຍັງບໍ່ໄດ້ແລ້ວ ມື້ອື່ນລະຊິໄປເອົາໝູຊາວນາງ. ໝູເວົ້າໄວ້ແລ້ວ ສອງໂຕເວົ້າໄວ້ແລ້ວ. ຄັນບໍ່ ແຕ່ວ່າມື້ໃດຂ້ອຍກໍຍັງເອົາແລ້ວສອງໂຕນັ້ນ ຄັນບໍ່ໄດ້ໄປຮີດ. ແຕ່ຊິເອົາສາມບໍ່? ຄັນບໍ່ໄດ້ໄປຮີດກໍເອົາມາລ້ຽງເນາະ. ເອົາລ້ຽງໂຕໜຶ່ງ ເອົາມາລ້ຽງ ເອົາລ້ຽງຄູ່ໜຶ່ງ ເອົາໄປກິນໂຕໜຶ່ງ ວ່າເປັນສາມບໍ່ໃຫຍ່? ຫາກໄປມື້ອື່ນນີ້ ຄັນວ່າໄປເອົານັ້ນ ຂ້ອຍບໍ່ໄດ້ເອົາມາໃດ໋ ຂ້ອຍບໍ່ທັນໄດ້ຄອກມັນ. ຂ້ອຍເຮັດຄອກແລ້ວ ເຈົ້າໄປໂລດ ໝູຢ້ານເຂົາເລືອກເອົາຊຸມງາມຫາ ຫຼາຍຄົນຢາກໄດ້ແລ້ວ ຢ່າໄປເອົາເຂົາໂລດ. ຂ້ອຍຊິໄປໝາຍແມ່ນໂລດນະ. ໄປຈຳເງິນເຂົາແລ້ວໃຄແນ່ ເອົາໝາຍໄວ້ຜູກໄວ້ ຢ້ານຄົນອື່ນເອົາຫາ. ຂ້ອຍຊິຖືນ້ຳສີນີ້ ຂ້ອຍໄປກໍສີດໃສ່ໂລດດອກ ມັນບໍ່ອອກເລີຍນະ ໂຕມັນ. ໝາຍໄວ້ເລີຍຕິປະຕູ. ໃສ່ນ້ຳສີແລ້ວບໍ່ ສີດໄວ້. ຮະ? ໄວ້ແລ້ວເນາະ ໝາຍ ໝາຍແມ່ນເດ້. ລົງນ້ຳມັນກໍບໍ່ລອດ ນ້ຳສີນັ້ນ ແລ້ວໂລດ ສີພົ່ນໂລດນີ້ ສີດໜ້າຜາກ ສີສະເປນະ ໂອ້ຍ ສີດໃສ່ໜ້າຜາກມັນໂລດແຫຼະ ແລ້ວໂລດ. ມັນມື້ໄປຂໍນີ້ມີຫຍັງແດ່ໄປຕຸ? ຮະ? ມື້ໄປຂໍນີ້ມີຫຍັງແດ່ໄປວະ? ມີແຕ່ເງິນວະ. ເອົາໝູໂຕໜຶ່ງ ເຂົາເວົ້າ ເງິນເນາະ. ໝູໂຕໜຶ່ງກັບເງິນ 3 ລ້ານ ຄັນຂໍອັນນີ້ນະ ຂໍນຳເຖົ້າແກ່ແນວໂຮມ. ໂດຍ ໂດຍ. ແປວ່າຮີດບ້ານເຂົານະ 3 ລ້ານນັ້ນ. ມັນຢ່າງຕ່ຳໄລ່ໄປເທິງລົດເທິງລາງເທິງກິນເທິງຢູ່ ມັນກໍຊິມົງ 15 ລ້ານພຸ້ນແຫຼະ ມັນຈຶ່ງພໍນະ ໃນມື້ໄປນັ້ນ. ໂດຍ ໃນມື້ໄປເນາະ ແມ່ນເນາະ ແຂກຄົນຫຼາຍຄົນເນາະ ເທິງທອດເທິງຫຍັງເຂົາແດ່ ເທິງເຫຼົ້າເທິງເບຍເນີ ຫຼາຍອັນເດ້ແມ່ນບໍ່ ຂອງກິນ. ໝູນ້ອຍໂຕນັ້ນມັນຊິພໍບໍ່? ມັນບໍ່ພໍກໍໄດ້ຊື້ຊີ້ນເພີ່ມອີກບາດນີ້ ໝູໄປນຳຫຼາຍຄົນບາດນີ້. ບໍ່ເອົາບໍ່ ບໍ່ເອົາບໍ່ ສ່ຽວມາໂຕພາຍ ລາວວ່າຈະມາຢູ່. ອັນໃດ? ສ່ຽວຫະ. ເອົາ ກໍແລ້ວແຕ່ໝູແຫຼະເນາະ. ອ້າວ ຄັນລາວຮອດ ຈະຮອດລາວ ລາວກໍມາແລ້ວ ເຮົາຊິໄປຮັບດອກວ່າ ເຮົາຊິໄປຢູ່ ວ່າຈະໄປເບິ່ງຜູ້ສາວເລີຍ ວ່າໄດ້. ບໍ່ໄດ້ຮອດແລ້ວ ຮອດນະ ກໍຊິມີແຕ່ໂທໄປແຫຼະເນາະ. ບໍ່ ສັ່ງຄວາມນຳເຮົານີ້ ເຮົາຊິໄປບອກ. ເອີ ໄປບອກແດ່ເດີ. ຄັນເຈົ້າບໍ່ສັ່ງ ຂ້ອຍກໍບໍ່ບອກແລ້ວ. ບອກໂລດ. ລາວເວົ້າເກັ່ງ ລາວເວົ້າເປັນຈ້ຳ. ໃຜ? ໂຕພາຍຫັ້ນແລ້ວ. ເອີ ຂ້ອຍມັກຄົນເວົ້າເປັນນັ້ນແຫຼະ. ອັນຈູເອົາໄປຖຽງກັນຄືມື້ນັ້ນນັ້ນ. ໂອ້ຍ ລາວບໍ່ຖຽງຄົນດອກ ໂຕພາຍ. ຄັນວ່າໄປແລ້ວມີຄວາມສັ້ນຄວາມຍາວ ບໍ່ແມ່ນແຄ່ລາຍການເວົ້າກັນກັບເຈົ້ານີ້ ຂ້ອຍອ້ອຍໂລດມາໂລດ. ບໍ່ມີຄວາມປ່ຽນເນາະ. ບໍ່ ບໍ່ມີຄວາມປ່ຽນ ເວົ້າແລ້ວມັນແລ້ວ ແລ້ວໂລດ. ເວົ້າຕົງແລ້ວໄປແລ້ວ ຄັນວ່າເງິນເທົ່ານີ້ກໍຍື່ນໃຫ້ ໝູເທົ່ານີ້ກໍຍື່ນໃຫ້ແລ້ວເນາະ. ຖອດໝົດບໍ່ ຄັນໃຫ້ຖອດໝົດ? ຮະ? ຄັນໃຫ້ຖອດໝົດກໍໝົດເລີຍບໍ່? ຖອດເບິດໂລດ. ຂ້ອຍບໍ່ໄດ້ນັ້ນນະ ຄະແນນວ່າຍິງໜີຊາຍ ຊາຍໜີຍິງ ແລ້ວເວົ້າກັນໄດ້ ເວົ້າຄືປ້າເວົ້ານັ້ນ. ບໍ່ເຫັນນ້ອງຂ້ອຍມານຳບໍ່ໄດ້ນຳບໍ່ໄດ້. ໃຜຊິຮັບໄດ້ຫັ້ນ ຂ້ອຍຖາມມຶງວ່າ ບໍ່ມີຜູ້ຮັບບໍ່ແຕ່ງໄດ໋ ແຕ່ງໄປຍັງບໍ່ມີຜູ້ຮັບ. ແມ່ນເນາະ. ແມ່ນບໍ່? ແມ່ນແລ້ວ ບໍ່ມີຜູ້ຮັບ. ຄັນມີຜູ້ຮັບ ໃຜຮັບນັ້ນນີ້ ຮັບຮີດຄອງສອງປະການເມຍຂ້ອຍນີ້. ຄັນວ່າປ້າກໍວ່າປ້າ ລຸງກໍວ່າລຸງ ແມ່ນບໍ່ແຫຼະ? ແມ່ນໆ. ບັດເວລາລູກເມຍຂ້ອຍເຕັ້ນໂຕນໂຍນໜີໄປ ໃຫ້ຂ້ອຍນຳເອົານຳໃຜ ເງິນໂຕນີ້? ລາວບໍ່ເມືອຊາວບ້ານ ລາວໄປຢູ່ບ່ອນອື່ນພຸ້ນແມ່ນບໍ່? ບໍ່ເຫັນລາວນີ້ ບໍ່ໃຫ້ລາວວ່າເງິນບໍ່ໄດ້ອັນນັ້ນ ບໍ່ເຫັນກໍແມ່ນໃຫ້. ຕ້ອງມີຜູ້ຮັບ ຈັ່ງຂ້ອຍ ເນາະ ຈັ່ງວ່າມີລາຍເຊັນກັນແລ້ວ ຂ້ອຍເຊັງໂລດ. ໂດຍ ໂດຍ. ເວົ້າກັນແຈ້ງອັນນັ້ນ ລາງເທື່ອໄດ້ເວົ້າກັນ ມຶງສຸມາເດີເຮືອນກູນີ້ ມຶງໜີໂລດແຕ່ຫັ້ນນະ ກູບໍ່ມີເງິນໃຊ້ອັນໃຫ້ມຶງໄດ໋ວ່າຊັ້ນ. ມັນກໍບໍ່ເມືອຈັກ 2-3 ປີ ແລ້ວກໍເຮີຍໄປແລ້ວເຈົ້າ ແມ່ນລະວະ? ໂດຍ. ມີກົດໝາຍມາໃຊ້ອັນ ຊິມີຫຼາຍປີນະ. ໂດຍ ໂດຍ. ນີ້ວ່າ ໂອ້ຍ ລະບໍ່ໄດ້ ມັນຕ້ອງມີຜູ້ຮັບເນາະ. ເວົ້າແລ້ວໃຫ້ເປັນເວົ້າ ວ່າໃຫ້ເປັນວ່າກັນ ໂອເຄໂລດ ຂ້ອຍກໍດີ ແຕ່ງຊ່ຳໃດຂ້ອຍກໍແຕ່ງໄດ້ ຄັນມີເນື້ອຫຼັກສອງ ເຫັນບໍ່? ແຕ່ລະຄົນ ແຕ່ລະຄົນເມືອ ຂ້ອຍໄປເລີກເອົາຂະດອງມາ. ໂດຍ ໂດຍ. ຂ້ອຍເລີກໂລດ ຂອງເວົ້າກັນແຫຼະເດ້. ແມ່ນ. ມີຢູ່ຜູ້ຮັບ ຄືກັນກັບອັນບ້ານກາງນີ້ ເມືອງອັນຕາໂອ້ຍນີ້ກະໃຜຮັບ ພໍ່ຂ້ອຍນີ້ແຫຼະລາວວ່າ ໃຜລູກຂ້ອຍລາວວ່າ. ອັນນີ້ຄືກັນເລີຍນີ້ ປ້າວ່າຂ້ອຍນີ້ແຫຼະຮັບ ແມ່ນໃຜນ້ອງຂ້ອຍ ໂອເຄໂລດ ເຊັນໂລດຢູ່ໃນຫັ້ນນະ. ໂດຍ. ນີ້ຄືກັນແຫຼະ ເມຍຂ້ອຍບໍ່ທັນຮອດບ້ານຊ້ຳ ຈັກຢູ່ໃນໃສ ຂ້ອຍກໍເອົາເງິນຂະດອງມາ ອັນຢູ່ຫ້ວຍລາດນີ້ ຂ້ອຍກໍເອົາເງິນຂະດອງມາ. ໂດຍ. ຢາກຢູ່ໃສກໍຢ່ານັ້ນ ເລື່ອງຂອງເຈົ້າ ເຈົ້າໄປລີ້ຂ້ອຍ ຂ້ອຍນຳມາຜູ້ຮັບເນາະ. ແນວຄົນຂີ້ລັກຊິທັນຈັກເທື່ອ? ໂດຍ. ທັນຄົນຂີ້ລັກ ຄັນບໍ່ຫຼາຍປີພຸ້ນນະ. ຂ້ອຍກໍບໍ່ວ່າດອກວ່າຊິເອົາອັນອອກອັນນັ້ນນັ້ນ ສົມມຸດວ່າເສຍເທົ່າໃດກໍເວົ້າກັນເນາະ. ໂດຍ. ສົມມຸດວ່າຄັນຂ້ອຍປານັ້ນຂ້ອຍເສຍໃຫ້. ໂດຍ ໂດຍ. ຄັນເມຍປາແລ້ວເມຍເສຍໃຫ້ຂ້ອຍ. ແມ່ນ. ນີ້ນະ. ໂດຍ. ຄັນວ່າເປັນໃດກໍເວົ້າກັນຊິກ່ອນ. ຖ້າວ່າເຈົ້າບໍ່ຈົບບໍ່ງາມແມ່ນບໍ່ ໄປບໍ່ຊ່າງຍ່າງບໍ່ງາມຢູ່ໃນເຂດວັງຂອງຂ້ອຍນີ້ ຫຼິ້ນຊູ້ສາວຍາວຄໍບໍ່ ຫຼືວ່າຂຶ້ນເຮືອນສູງ ຫຼືເຮືອນເຕົ່າແມ່ນບໍ່? ໂດຍ. ຂ້ອຍບອກນອນສອນບໍ່ໄດ້ແລ້ວ ຂ້ອຍກໍໄປນຳເອົາປ້າເອົາລູກແມ່ນບໍ່ມາ. ໂດຍ ໂດຍ. ຄັນຈະຕັ້ງເຈົ້າ ໃຜ ຄືວ່າລ່າມທາງລາວກໍມີ ທາງຂ້ອຍກໍມີແມ່ນບໍ່ແລະ? ໂດຍ. ສັ່ງລ່າມມາບັດນີ້ ບອກສອນ ບອກບໍ່ໄດ້ສອນບໍ່ລົງແລ້ວກໍຍົກ ພໍປັບຂ້ອຍກໍປັບແລ້ວແມ່ນບໍ່? ພໍໄໝຂ້ອຍກໍໄໝ ຄືກັນກັບຂ້ອຍແຫຼະ ລັງຕີຫີສີຂີ້ທະລານແມ່ນບໍ່? ໂດຍ. ໄລ່ສັບພີຫີແມ່ບໍ່ຈັກຫຍັງ ລູກອີນັ້ນ ຫຼານອີນີ້ແມ່ນບໍ່ແລະ? ໂດຍ. ເຈົ້າຊິບໍ່ຢາກຮ້າຍບໍ່ຂ້ອຍ? ຮ້າຍແລ້ວ ເປັນຈັ່ງຊັ້ນນັ້ນ ມັນຕ້ອງມີໝໍໃຊ້ໝໍຊື່ໝໍອັນນັ້ນກັນ ກະຈັ່ງວ່າກັນ ແນວໃດກໍດີ ໃຫ້ມັນຖືກຕ້ອງປອງດອງກັນ ເຫັນວ່າເອົາກັນ ຖືວ່າຍັງວັນສຸກເດ້ເນາະ. ຄົນນີ້ມັນກໍມີເນື້ອຫຼັກອັກສອນເບິດທຸກຄົນ ທຸກຄົນ ບໍ່ແມ່ນຜົວງົວເມຍຄວາຍ ຂ້ອຍກໍແຕ່ງເສຍໜຶ່ງນຳເບ້ຍເສຍເງິນແມ່ນບໍ່? ໂດຍ. ເສຍໝູເສຍໄກ່ເສຍງົວເສຍຄວາຍ ເຈົ້າຈະມາແລ້ວຕົວະເອົາເງິນຂ້ອຍແລ້ວ ຢາກເມືອເມືອຊະ ຢາກໜີໜີຊະ ມັນກໍບໍ່ເປັນແລ້ວບັດນີ້. ຂ້ອຍຊິໄປເອົາ 20 ເມຍ ຄັນວ່າອັນບໍ່ໄດ້ເສຍຫຍັງໃຫ້ນະ ຂ້ອຍຢາກເຕະຂ້ອຍເຕະ ຂ້ອຍຢາກຕີຂ້ອຍຕີນັ້ນ. ໂດຍ ຢາກດ່າຂ້ອຍດ່າ ອັນນັ້ນມັນບໍ່ຖືກອັນນັ້ນ. ຖືກຕາມຮີດຄອງປະເພນີລາວເຮົາ ມັນທຳມະດາ ມັນຮີດຄອງມັນ ໃຜໜີໃຜກະຜູ້ນັ້ນເສຍໃຫ້ ແນວນັ້ນແຫຼະມັນຈັ່ງຖືກ. ໂດຍ. ອັນນີ້ຢາກໄປໃສໄປ. ຈັກແລ້ວ ຢ້ານເຂົາໜີມີເຫດຜົນກໍບໍ່ໄດ້ເສຍເດ້ພໍ່ໃຫຍ່. ເຂົ້າໃຈແລ້ວ ເຈົ້າຍັງບໍ່ເຂົ້າໃຈ. ຄັນນີ້ມີເຫດຜົນກໍມາເວົ້າກັນແມ່ນບໍ່? ເຈົ້າເຕະຂ້ອຍ ຕີຂ້ອຍ ອັນນີ້ລັກໄປໂລດນີ້. ໂອ້ ເຂົາບໍ່ມີເຫດຜົນມັນບໍ່ໄປດອກ ເພາະວ່າມາສໍ້ກັນບໍ່ໄດ້ແນວນັ້ນ. ແມ່ນ. ຕ້ອງເອົາມາສໍ້ໜ້າກັນ. ໃຫ້ລາວຄຶດ. ຕ້ອງໃຫ້ ຊັ້ນໃດ ເຫດຜົນໃຫ້ຜູ້ໃຫຍ່ເພິ່ນເວົ້າໃຫ້ເນາະ ຕັດສິນໃຫ້. ເຮົາຜິດ ແລ້ວ ເຮົາຜິດກໍວ່າຜິດເນາະ. ມັນກໍມີຫົວເຖົ້າແກ່ແນວໂຮມຕັດສິນ. ໂດຍ. ຖືກຕ້ອງບໍ່ຖືກຕ້ອງກໍເວົ້າກັນຢູ່ໃນຫັ້ນແຫຼະບໍ່. ຊຸດນຳຜູ້ໃຫຍ່ເວົ້າກັນແຫຼະເນາະ. ເຮົາຜິດກັນ ເມຍຂ້ອຍອັນບ້ານຫ້ວຍລາດແຫຼະ ໄປຢູ່ຫົວຂົວພຸ້ນ ອັດຕະປືພຸ້ນ ຊິຂ້າມເມືອງໄທພຸ້ນນະ ບໍ່ມີໜັງສື ເຂົາກັກໄວ້ຫັ້ນ. ຄືນມາບັດນີ້ ມາເວົ້າກັນຢູ່ໃນຫ້ວຍລາດຫັ້ນ. ເວົ້າບັດແພ້ຂ້ອຍຈັກເທື່ອ ເວົ້າວ່າຂ້ອຍເຮັດດຸ. ເອົ້າ ເອົາມາ ບໍ່ແມ່ນຂ້ອຍຊິເອົາມາ ຮູບຂອງມັນຊື່ໆໄດ໋ ເມຍໃດ. ມີຂໍ້ ໃຜເອົາຮູບຂອງຊື່ໆນະ ຂ້ອຍຊິແຕ່ງໃຫ້ໝໍດ້ານນັ້ນ ຄັນບໍ່ເຮັດນັ້ນ. ຂ້ອຍຊິແຕ່ງໃຫ້ເທົ່າໃດລ້ານ ຂ້ອຍຊິແຕ່ງ ມີຢູ່ເງິນແຕ່ງໃຫ້ໝູ່ນີ້ກໍດີ. ເຮັດໃຫ້ສູເຮັດເຂົາໄດ໋ ເຮັດແລ້ວເສຍໃຫ້ຂ້ອຍ. ແຕ່ງໄປຊື່ໆເນາະ ນອນຊື່ໆເນາະ. ເວົ້າແນວບໍ່ ອົດບໍ່ໄດ້ເດ້ ຜູ້ຊາຍກັບຜູ້ຍິງເນາະ. ອ້າວ ໃຜອົດໄດ້ ອົດ ອົດນະແມ່. ຈັກແລ້ວບັກກະເທີຍ ບັກບໍ່ມີຫຍັງນັ້ນ ເນາະ. ຕັດຂອງຖິ້ມຄືກັນເຂົາເວົ້ານັ້ນ. ອັນບັກຊີ້ກະເດກະເດຢູ່ນະ ມຶງເຊີນໂລດແລ້ວ ມຶງເອົາເບິ່ງດູ. ໄປນອນນຳແມ່ຍິງ ຄັນຮອດຊົ່ວໂມງນະ ມັນບໍ່ຮອດຊ້ຳ 20 ນາທີຍັງເຫິງແລ້ວ. ຕາມຊາໃຈຂ້ອຍໄດ້ ຈັກແລ້ວໝູ່. ຈັກແລ້ວ ນອນບໍ່ຕ້ອງຊູນເຂົາ ບາງທີໄດ້ຢູ່ແມ່ນ ຄັນຊູນນະຍັງບໍ່ໄດ້. ບໍ່ຊູນກໍຢ່າ ຄັນໄດ້ນອນຮຽງກັນແລ້ວນີ້. ຄັນຢູ່ໃນບ່ອນດຽວກັນເນາະ ບໍ່ຮອດ 20 ນາທີ. ຄັນນອນເປັນຫຼັງໃສ່ກັນນີ້ ຢ້ານບໍ່ຄຸ້ນ. ຄັນນອນຊູນກັນນີ້ ຫ້ວຍ ມັນບໍ່ໄດ້ເດ້ຄົນເຮົາ ມັນຊັອດໄດ້. ເປັນອັນນັ້ນດອກ ເລື່ອງຫຍັງກໍດີ ຫາກເວົ້າແລ້ວກັບເມຍນີ້ ບໍ່ໃຫ້ວ່າ. ເວົ້າຄັກເດ້ ພໍ່ໃຫຍ່ ມື້ໄປເວົ້າຄົນລະຢ່າງອີກກໍໄດ້ໄປ. ເງິນເສຍເມຍໄດ້ເດີ. ຕົກລາວນີ້ກໍ 1,000 ໂລດບັດນີ້ນະ ໄປນັ້ນ ແປງໂທລະສັບຫັ້ນກໍ 400,000 ບັດນີ້ ແລ້ວກໍຊື້ສົ່ງກໍ 100,000 ບັດນີ້. ເສື້ອບໍ່ໄດ້ຊື້ບໍ່ພໍ່ໃຫຍ່ ຊື້ແຕ່ສົ່ງບໍ່? ບໍ່ ລາວບໍ່ເອົາ ລາວເອົາແຕ່ສົ່ງ ເສື້ອລາວບໍ່ ລາວຊື້ສົ່ງຫັ້ນກໍ 100,000 ບັດນີ້ ກໍຊື້ອັນ ເນາະ ຫຍັງອີກ ຂ້ອຍເອົາໃຫ້ລາວກໍ 100,000. ຊື້ຂອງຢູ່ຂອງກິນມາ. ຂອງກິນນະບໍ່ເອົາດອກນັ້ນ ມີແຕ່ຂ້ອຍດອກຊື້. ຊື້ຫຍັງໄປມື້ນີ້ພໍ່ໃຫຍ່? ຂ້ອຍກໍເບິດ 1,000 ລາວກໍເບິດ 1,000 ມື້ນີ້ນະ. ໂອ້ ຂ້ອຍຊື້ແລນ ຊື້ເຂົາພັກແລ້ວນະ ແລນນັ້ນ. ຫຼາຍປານໃດພໍ່ໃຫຍ່? ກໍ 50,000 ພູດໜຶ່ງນະ ເຂົາເຮັດໃສ່ກະແບນ ກອງເປັນຫຍັງເນາະ. ຂ້ອຍຄືຈະກິນ ລາວວ່າລາວບໍ່ກິນ ບໍ່ກິນກໍຢ່າ ຂ້ອຍຢາກ ຊື້ເອົາ. ແລ້ວຊື້ຫວາຍນຳບໍ່ ມາອ້ອມ? ບໍ່ ຂ້ອຍບໍ່ ຂ້ອຍຊິໝົກເອົາ. ໂອ້ ໝົກເອົາ. ມາ ຂ້ອຍຊິເອົາໃບຕອງກ້ວຍນີ້ຂຶ້ນໄປແລ້ວ ຂ້ອຍຊິໝົກຕັ້ງເຖົ້າ. ເອົາເຖົ້າ ບໍ່ເຄີຍໄດ້ໝົກແມ່ນບໍ່? ຮະ? ໝົກຕັ້ງເຖົ້າ ໝົກໃສ່ຂີ້ເຖົ້າ. ແຕ່ວ່າ ບໍ່ເຄີຍເດີໝົກ. ເຮົາດັງໄຟໄປແລ້ວ ໄປເຮົາໝົກ ເອົາຕອງກ້ວຍໝົກ ແລ້ວເອົາຜັກອີ່ຕູ ຫົວຈິງໄຄ ແນວຫອມໃສ່ນະ ປຸງໃຫ້ມັນ ໂດຍ ປາແດກ ແປ້ງນົວ. ໝົກກະປອມນີ້ແຫຼະເນາະພໍ່ໃຫຍ່. ພໍ່ໃຫຍ່ຄືບໍ່ໃສ່ໝາກກະບອກໄມ້ໄຜ່ເຂົ້າໄປແຊບ? ອັນນັ້ນລາມ ອັນນັ້ນ. ແມ່ນ ອັນນັ້ນກໍຄັກເດ້ພໍ່ໃຫຍ່. ບໍ່ແມ່ນໝົກອັນນັ້ນ. ເປັນລາມ ໃສ່ລາມ ແຊບນະ ບໍ່ແພ້ໝົກ. ບໍ່ແພ້ໝົກບໍ່? ລາມນະ ໂອ້ຍ ມັນມີນ້ຳ ລາມມັນກໍຄືແກງນັ້ນແຫຼ້ວ ຫາແກງໃສ່ກະບັງ. ບໍ່ ແມ່ນ ມັນຫອມເດ້ເຂົາວ່າ. ໂອ້ຍ ຫອມນຳກະບັງ ນັ້ນກໍຫອມ. ຫອມເດ້ພໍ່ໃຫຍ່. ເນາະ ຂ້ອຍຊິເອົາຕອງກ້ວຍຈັກສາມຫາງນີ້ມາ ແລ້ວຂ້ອຍຊິໃສ່ຄັກໆ ເຂົ້າເບືອຫຍັງຄັກແນ່ເບິດ. ອາດຈະມັນເຕະດັງຄົນເພິ່ນເວົ້າພໍ່ໃຫຍ່. ໂຢ ປາໂຕ ກາບນ້ຳໄປໃຫ້ງົວກ່ອນ. ແມ່ນຫຍັງນະ? ເປືອກໜໍ່ໄມ້ ໄປໃຫ້ງົວ. ຂ້ອຍບອກໃຫ້ເອົານ້ຳໃສ່ແລ້ວເອົາເກືອໂຮຍໆ ມັນແຫ້ງ. ແລ້ວໃສ່ຊຸດໝວກນັ້ນຄື ໝວກນັ້ນກໍຊື້ໃໝ່ລະຫວານບໍ່? ບໍ່ ໝວກອັນນັ້ນ ໝວກອີລູກຂ້ອຍ ອີມາຈາກກຸງເທບນັ້ນ ອີໝີນະ ມັນເມືອ ມັນປະເຄື່ອງມັນໄປເບິ່ງດູຫັ້ນ ກັບກະສອບປຸຍໜຶ່ງ. ໃຜຊິນຸ່ງ? ອີນາຍນີ້ເລືອກອອກມາເບິ່ງມື້ນັ້ນ ໂອ້ຍ ນຸ່ງບໍ່ເປັນ ມັນວ່າ. ບໍ່ລົມລະບໍ່? ຂອງເສື້ອເຂົາຢູ່ໃນເມືອງຕຳຍຳຕິມຍິມຫັ້ນນະ. ຢາຍເນາະ ແມ່ນແຫຼະ ເສື້ອນີ້ ຂາກະຊອກນີ້. ຂ້ອຍວ່າ ເປັນຫຍັງບັດວ່າເຮັດແນວນີ້ບໍ່ມີ ສົ່ງໄປອ່ອນນະ. ເອົ້າ ບັດເຮົາຢາກຍ່ຽວ ມັນວ່າຈ້ອນຂຶ້ນຍ່ຽວໂລດ ມັນວ່າ. ໄດ້ບໍ່? ໂອ້ ວ່າຊັ້ນບໍ່? ເຂົ້າໄປຫ້ອງນ້ຳບໍ່ແມ່ນຊິແກ້ ມັນວ່າ. ມີບໍ່ ມີຄວາມສະດວກສະບາຍ ຈ້ອນຂາມັນຂຶ້ນຍ່ຽວໂລດ ເນາະ. ມັນກໍຍາກຄືເກົ່າແຫຼະ ມີສອງຂາບໍ່? ໃສ່ຂາດຽວຈັກບຸ. ເປັນແບບກະໂປງແຍກບໍ່? ກະໂປງ ຊິສະບາຍ. ກິນກັບແກງໄມ້ກ່ອນ. ໂຕ ຕົ້ມແລ້ວບໍ່ໜໍ່ໄມ້? ຕົ້ມແລ້ວ. ໂອ້ ໄວທັນໃຈເລີຍ ຈົນແກງນັ້ນນະ. ເພິ່ນໄປເກັບຜັກຂະແຍງແລ້ວ ໄປເກັບຢູ່ນີ້ແຫຼະເນາະ. ຜັກຂະແຍງອອກແລ້ວ ອອກແລ້ວ ທຸກບ່ອນກໍມີໝົດ. ເປັນໃດພໍ່ໃຫຍ່ ໄປຕະຫຼາດ FC ຫຼາຍບໍ່? ບໍ່ໄດ້ເວົ້າ ເດັກນ້ອຍນັ້ນນະ ຂ້ອຍຮ້າຍມື້ນີ້ນັ້ນ. ຮະ? ໄລ່ຖ່າຍຮູບຂ້ອຍນັ້ນ. ຈະຮ້າຍເຂົາ. ເອົ້າ ຊູມັນເປັນບ້າແນວໃດຕູ້ກ້ອນ ບໍ່ນີ້ເມຍເຈົ້າບໍ່ ເພາະວ່າເອົາແລ້ວ ເຂົາ ເມຍໃຜ ເມຍມຶງບໍ່ ເອົາໄປໄດ້ກັບເມຍມຶງບໍ່. ຮ້າຍເດັກນ້ອຍຫັ້ນຕິ. ຂ້ອຍມາບອກແມ່ມັນຢູ່ໃນອັນນັ້ນຫັ້ນ ບັກອັນນັ້ນຫັ້ນ ຮ້າຍໂລດເດີລຸງລາວວ່າ ແມ່ໄຂ່ນັ້ນ ບັກອັນນັ້ນໄລ່ຮອດເດີ່ນປ້ອມພີ້ ບັກອັນຫຼານນັ້ນແມ່ໄຂ່ນັ້ນ ໄລ່ຖ່າຍຮູບຫາ ໄລ່ຖ່າຍຮູບນັ້ນ. ໂອ້ ໂອ້ຍ FC ຫຼາຍ ມາຊີ້ແມ່ມັນ ຂ້ອຍດ່າມັນ. ໄປຕະຫຼາດເຊໂນພຸ້ນ. ຮະ? ຕະຫຼາດເຊໂນພຸ້ນ. ເອີ ໄລ່ມາແຕ່ພຸ້ນ ແຕ່ທາງແວ່ເຂົ້າຊະນຳໄຊພຸ້ນ. ໂອ້ຍ ໂທບອກແມ່ມັນ ດ່າໂລດລຸງກ້ອນ ຕີໂລດ ຕີລາວໂລດ. ບໍ່ຕີດອກ ຕີນຮ້າຍຫົວມັນແຫຼະ. ຈັກໜ້ອຍລົດມຶງລົ້ມເດີ ມື້ໜຶ່ງບັດ ຈັບໂທລະສັບ ຈັບເຂົາລົດນະ. ມື້ໜຶ່ງມັນບັດຖ່າຍນຳຫຼັງຂ້ອຍ ລົດໄຟຟ້ານະ ມັນຂີ່ມານັ້ນ. ໂອ້ ບໍ່ນັບພະເອກແລ້ວເນາະ ຟັງເວົ້ານະ ເຂົາໄລ່ຖ່າຍປານພະເອກແລ້ວເນາະ. ໂອ້ຍ ປານພະເອກໜັງຈີນແລ້ວເນາະພໍ່ໃຫຍ່. ເຈົ້າຍັງບໍ່ເຫັນ ຂ້ອຍໄປຕະຫຼາດດົງກັບບ່າວແຫຼ້ ຈົນວ່າອັນແມງແຄງກັບອັນດ້ວງນະ ຂ້ອຍບໍ່ໄດ້ຊື້. ຜູ້ນັ້ນ ຜູ້ນັ້ນ ອອກມາບ່າວແຫຼ້ ຖ່າຍຮູບນຳໃຫ້ແລ້ວບໍ່? ເອົ້າ ຂ້ອຍບໍ່ໄດ້ຊື້ເດ້ ເຫັນໄດ້ ເອົ້າ ເຂົາເອົາໃຫ້ ເອົາແລ້ວເນາະ. ເຂົາຖ່າຍຮູບນັ້ນນຳບໍ່ ເຂົາຈັ່ງໃຫ້ພໍ່ໃຫຍ່? ເອີ ຖ່າຍຮູບນຳແລ້ວກໍ ເອົາໃຫ້ເນາະ. ເປັນ MP ຂ້ອຍເດ້ ໂອ້ ພວກ MP ຂ້ອຍ. ຄັກ ຂ້ອຍຮູ້ຈັກເຈົ້າໄດ໋ຕູ້ກ້ອນວ່າ ເອີ ຮູ້ຈັກກໍດີແລ້ວວ່າ ຂອບໃຈຫຼາຍວ່າ. ບໍ່ ພໍ່ໃຫຍ່ ມີແຕ່ເດັກນ້ອຍບໍ່ FC ຜູ້ສາວບໍ່ມີບໍ່? ຜູ້ສາວສ່ຳນ້ອຍ. ບໍ່ ບໍ່ມີດອກ. ເອີ ຂ້ອຍຢ້ານວ່າມີຜູ້ສາວ ຂ້ອຍບໍ່ຫຼິ້ນແນວນັ້ນ. ຄືມື້ນີ້ແລ້ວຂ້ອຍໄປ ຂ້ອຍຊິເຂົ້າໄປແປງອັນໂທລະສັບເມຍຂ້ອຍນີ້ ບັດຈັກແມ່ນຜູ້ສາວບໍ່ ຫຼືວ່າເມຍເຂົາບໍ່ຈັກແລ້ວ ນັ່ງຢູ່ນະ ຫົວຂ້ອຍແຊວຂ້ອຍໂລດ. ເຈົ້າຫົວຫຍັງ? ຫົວຊື່ໆ ເຈົ້າຈູຫົວຂ້ອຍໄດ້ບໍ່? ລະວັງເດີເຈົ້ານີ້. ເອີ ມິດຊະມ້ອຍເຂົາກໍ ເຂົາຈື່ນະ. ແຕ່ວ່າຄົນເຂົາຈື່ວ່າຂ້ອຍນະ ຫົວໂລດແລ້ວວ່າ. ໄປຕະຫຼາດ FC ຫຼາຍເນາະ ຮູ້ຈັກຫຼາຍ. ບໍ່ນັບຊິສ່ຳນົກກິນໝາກໄຮແລ້ວເນາະພໍ່ໃຫຍ່. ໂອ້ຍ ເວົ້າເນາະ ຄົນຮູ້ຈັກກັນມັນກໍ ເດັກນ້ອຍເນາະ ເຂົາ ລອບຫຍັງ ເຂົາໄປຕະຫຼາດກັນ ສະບາຍດີຕູ້ກ້ອນ. ຫາກເຮົານະບໍ່ຈັກ ຈັກເຂົານະ ເຂົານະຮູ້ຈັກເຮົາ. ຜູ້ເຖົ້າກໍມີວ່າພໍ່ໃຫຍ່ ຜູ້ເຖົ້າກໍມີວ່າທັກທາຍເຈົ້າ. ຮະ? ຜູ້ໃຫຍ່ກໍມີວ່າທັກທາຍເຈົ້າ ບໍ່ແມ່ນແຕ່ເດັກນ້ອຍວ່າ. ກໍມີນັ້ນແຫຼະ ຜູ້ໃຫຍ່ຫັ້ນນະ ບໍ່ແມ່ນແຕ່ເດັກນ້ອຍ. ໂອ້ຍ ເວົ້າຢູ່ໃນຮ້ານ ໃນຮ້ານກໍມີແຕ່ຜູ້ໃຫຍ່ແຫຼະ ແຕ່ຮ້ານແປງອັນໂທລະສັບນັ້ນກໍເຂົາມາແປງຢູ່ຫັ້ນ ສາມສີ່ຄົນກໍຖ່າຍເອົາຂ້ອຍ ຄືກະທຶກກັນຢູ່ ເອົາໂທລະສັບຖ່າຍ. ອີນາຍໜຶ່ງນັ້ນ ຢູ່ບ້ານພີສັງແຫຼະ ມາເອົາຜົວຢູ່ເຊໂນ ລາວວ່າຂ້ອຍນະເອົາຜົວຢູ່ນີ້ ຫາກຂ້ອຍຮູ້ຈັກເຈົ້ານັ້ນ ລາວວ່າ. ຮູ້ຈັກຫຼາຍນະຕູ້ເນາະ. ນະ ອອກໂຊຊຽວ ໃຜກໍຕິດຕາມ ໃຜກໍເບິ່ງພໍ່ຕູ້. ເຈົ້າໄປເອົາຜັກອີຫີນໄດ້ ບໍ່ຈັກຜັກອີຫີນຢູ່ໃນຫັ້ນນະ ເອົາຫາກະຕາບໍ່ຖືຫັ້ນ. ພໍ່ຕູ້ພາຍອວຍພອນໃຫ້ເຈົ້າເດີ. ໂອ້ຍ ສ່ຽວເອີຍ ໄດ້ເມຍປະແລ້ວເນາະ. ໂອ້ຍ ຫາໃຫ້ແດ່ກວ່າເພິ່ນວ່າ ພໍ່ໃຫຍ່ ເພິ່ນກໍຢາກໄດ້ແລ້ວ ພໍ່ໃຫຍ່ ຫາໃຫ້ລາວແດ່. ເອົ້າ ກໍຢາກພຽງເອົາປ້າຂ້ອຍສອງຄົນ. ມື້ໄປຂໍ ຂ້ອຍຊິໄປຮັບລາວແຕ່ເຊົ້າ ຂ້ອຍຊິໄປຮັບລາວແຕ່ຫົວແລງ ໄປນອນນຳຂ້ອຍເດີ. ມື້ນັ້ນຢາກໄປ ເວົ້າກັນເລີຍພໍ່ໃຫຍ່. ປ້າຂ້ອຍກໍມາຄືກັນແລ້ວມື້ນັ້ນ ຂໍນ້ອງສາວ ຂໍຕູ້ແລກ ເອົາໃຫ້ຕູ້ພາຍຕໍ່ ຄຸຍກັນໂລດ ເອົາໂລດແຫຼະ ພໍ່ໃຫຍ່ ຂ້ອຍຊິໄປຮັບລາວ ແຕ່ມື້ນີ້ ຕູ້ພາຍນຳບໍ່ມີຄວາມສາມາດແຕ່ງເຂົານັ້ນ. ໂຍ ລາວກໍມີເງິນຄືກັນໄດ໋ພໍ່ໃຫຍ່. ເອີ ກໍມີເງິນກໍຖືເອົາໂລດ. ລະດັບ 15 ລ້ານ ຊ່ຳເຈົ້ານີ້ລະເອົາໄດ້ ຄັນເກີນນັ້ນລະກໍມາເອົາຄືກັນ. ເອີ ເອົາລະເອົາໂລດ ໄປມື້ນັ້ນ.